ພໍ່ເພິ່ນສົ່ງເງິນມາໃຫ້ບ່າວລີອີກ ຖ້າຕີເປັນເງິນກີບກະ 6 ລ້ານ ຕີເປັນ 6 ລ້ານ 2 ແສນກີບເນາະ ພີ່ນ້ອງເນາະ ເພີ່ມມາໃຫ້ນ້ອງພອນອີກ ພີ່ນ້ອງເອີຍເນາະ. ຕົບມືໃຫ້ແມ່. ຂາດ ແຕ່ຄ່າຊ່າງ ຄັນວ່າຄ່າຊ່າງກະຕີເປັນນຳບ່າວລີ ຄັນສົມມຸດບ່າວລີເກັບໄວ້ເປັນຄ່າຊ່າງນະ ບ່າວລີມີ 8 ລ້ານແລ້ວເດ້ຕອນນີ້ ເງິນເກົ່າ ຍັງບໍ່ບໍ່ ເງິນເກົ່າເງິນໃໝ່ແມ່ນ 8 ລ້ານ 8 ລ້ານປາຍອີກຊ້ຳ ໂຕເງິນເກົ່າອີກ. ແລ້ວບ່າວລີຊິໄປໄລ່ເບິ່ງຄັກໆວ່າມັນເຫຼືອມັນ 8 ລ້ານເທົ່າໃດຫັ້ນນະ. ເພາະວ່າມີນຳທີມງານອີກຄົນໜຶ່ງເພິ່ນບໍ່ມາມື້ນີ້ ເພິ່ນມີເງິນສົມທົບໃຫ້ນ້ອງພອນຫັ້ນ ຄັນວ່າເພິ່ນເອົາເງິນເພິ່ນຊື້ໄມ້ກໍແມ່ນວ່າຄົບ ເງິນນຳບ່າວລີນີ້ເກັບໄວ້ເປັນຄ່າຊ່າງ ເທົ່າກັບວ່າມີຄ່າຊ່າງຢູ່ 8 ລ້ານ 8 ລ້ານແລ້ວ. ໂອ້ ຕອນແລກຊີ້ນມັນຄືຫຼາຍເລັດ ຫຼາຍຕອນຢູ່ ປີມຢູ່ນຳພຸງບໍ່ດີ ແລະບໍ່ໄດ້ຊື້ເລກ ຂ້ອຍບອກຢູ່ຊິກິນກໍບໍ່ກິນ ໂຢ ຕອນຈະທອດມາຫຼາຍກວ່ານີ້ເນາະ ເຕັມຈານພຸ້ນແລ້ວ ດຽວເບິດແຫຼະ ເອົາໄປຍັງ ໃຫ້ເຄີຍເຮັດ ກໍຢູ່ນຳພຸງຂ້ອຍພີ້ວ່າຢູ່ ຕົວອອກມາແມ່ ຈະຄົມນະ ບໍ່ ລຸງກໍໄປນັ່ງກິນເຂົ້າ ໄປນັ່ງກິນເຂົ້ານຳກັນບໍ່? ອີ່ມແລ້ວ ເບິ່ງແຕ່ລະຄົນນະ ແມ່ນແລ້ວ ມີແຕ່ນັ້ນເນາະ ມີແຕ່ຄົນໃຈດີແທ້ມື້ນີ້ບໍ່? ບໍ່ອີ່ມ ບໍ່ອີ່ມ ຈະມານັ່ງກິນນ້ອງ ມັນຕົວະນ້ອງມາ ນ້ອງເພິ່ນວ່າຢາກໃຫ້ຮ້ອງເພງໃຫ້ຟັງແດ່ ຫິບເຂົ້າຊັ້ນມາ ຄຳເວົ້ານັ້ນນະ ຫັ້ນນະ ອັນນີ້ກໍໄດ້ ໂອ້ຍ ຢາກຟັງນະຂ້ອຍມາ ຄົນທຳມະດາ ມານີ້ມາພົບເຈີກັນຄືເມື່ອຄືນນີ້ ຮະ ຢາກເຫັນຄືຕອນອອກ ມັນຕ້ອງມີກີຕາໄດ໋ເຮີ້ຍ ເນາະ ແມ່ນ ຕ້ອງຫາກໍຫາໄດ້ແຖວ ແມ່ນ ບໍ່ມີຄົນຫຼິ້ນເປັນດອກ ຂ້ອຍຊິຫຼິ້ນແຕ່ວ່າບຸນສາລະວັນນະ ຄືທີມງານນີ້ ອັນນັ້ນເນາະ ອັນນີ້ ໄດ້ບໍ່ເຈົ້າກະ ຫຼິ້ນກີຕາຊິເປັນຫຍັງບໍ່ຍາວ ເອົາເຕັ້ນກັນ ແຕ່ມັນຈັກຊິເປັນໄປໄດ້ເດ້ຕິ ແຕ່ຊິຈັບຖືກຄອດມັນບໍ່ແຄ່ນັ້ນແຫຼະ ແລ້ວກະ ເບົາສຽງລາຍ ສຽງລາຍແຕກໂຄບເລີຍນະ ເປັນນຳເປັນຢູ່ ທັງພິນທັງອັນກີຕາແລ້ວ ມາ ສະບາຍດີເດີພີ່ນ້ອງເດີ ສະບາຍດີຍາມຄ່ຳ ວ້າ ໂທ້ ມາເຈີກັນຢູ່ເຮືອນນ້ອງພອນຄືເກົ່າ ໂອ້ ແຕ່ ຜ້າເຫຼື້ອມຄືເກົ່າ ຢ່າລືມໜັງເຮົາເດີບໍ່ຕູນ ຢ່າລືມແຫຼະ ເອົາເຂົ້າໃນແຫຼະ ມັດກະຄັກ ໜັງ ໜັງແຫ້ງ ນີ້ ໂອ້ ເຮີ້ຍ ຂີ່ເຄື່ອງບິນໄດ້ບໍ່? ຍັງແຫຼະ ຂີ່ແມ່ ໃຜຊິຂີ່ນະ? ຂ້ອຍຄືວ່າຂ້ອຍຂີ່ລະ ຂີ່ຂ້ອຍນະ ເລື່ອນໆ ຟັງນະບໍ່ຕຸດ ຟັງນີ້ບໍ່? ຂ້ອຍມີສອງເຄື່ອງນີ້ແຫຼະ ຂ້ອຍຂີ່ແລ້ວກໍແລ້ວ ຂ້ອຍລົດ ເອົາກ່ອນ ກິນແມ່ເນາະ ໂດຍ ບໍ່ຈ່າຍເລີຍ ຂ້ອຍກໍໄດ້ຂີ່ກ່ອນ ຂີ່ເຄື່ອງບິນ ໂອ້ ບຶ້ມມາບາດດຽວເລີຍ ຍາວເອົາເຂົ້າປຸ້ນມາໃຫ້ແດ່ ເອົາຈັກສອງສາມຖົງເດີ ມາແບ່ງໃຫ້ນ້ອງເພິ່ນແດ່ ບ່າວລີຊື້ເຂົ້າປຸ້ນມາຝາກຢູ່ ໄດ້ກິ່ນຫຍັງວະ ລາເວັນເດີແລ້ວເບິ່ງນີ້ ໂອ້ ຕະ ຈະບໍ່ກິນລາເວັນເດີ ຈັກມາແຕ່ໃສ ບ່າວຕູນບໍ່ເປັນຄົນເວົ້ານີ້ ພີ່ນ້ອງເອີຍ ເອົ້າ ກໍຖືວ່າບ່າວລີຢູ່ເຮືອນນ້ອງພອນຕອນນີ້ກໍໄດ້ ພີ່ນ້ອງເອີຍເນາະ ມາຖາມໄຖ່ອາການນ້ອງເພິ່ນເພີ່ມເຕີມເນາະ ແລ້ວກໍມີເລື່ອງລາວ ຂ່າວຄາວດີໆ ມາແຈ້ງອີກຢູ່ ມືແທ້ແມ່ ດີໃຈຫຼາຍ ໆ ມາອີກແລ້ວ ມາອີກແລ້ວ ແຈ້ງຂ່າວດີກາງດຶກເລີຍມື້ນີ້ ໂອ້ ຈັກໜ່ອຍນີ້ແລ້ວນີ້ ຍັງອະ ຂ່າວດີເດ້ ໂອ້ ເຂົ້າປຸ້ນ ຢ່າເພິ່ນເນາະ ເຂົ້າປຸ້ນເດີ ອ້າຍຊື້ມາເດີ ກິນຢູ່ເດ້ ຮະ ເອົາໄປແບ່ງໃຫ້ ແບ່ງປັນກິນເດີ ໃຜຢາກກິນເດີ ຂອບໃຈຫຼາຍໆເດີ ຂີ່ຢູ່ບໍ່ຍົນນີ້ ໃຈ ຂອບໃຈ ຂີ່ລົດ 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 ເດີ ຈັ່ງວ່າກັນ ຄະດີນະ ແຕ່ງງານເອົາມາອ້າຍ ກໍຂີ່ກ່ອນ ບໍ່ເປັນຫຍັງ ຂໍອະນຸຍາດນີ້ ນີ້ແຫຼະສາເຫດນ້ອງເພິ່ນບໍ່ກິນເຂົ້າ ເອົາ ໄດ້ມີແຕ່ຂ່າວດີ ຂ່າວດີ ລົດກິນເຂົ້າຈົນບໍ່ລົງບາດ ໂຢ ເປັນກະເພາະຫັ້ນລະຕິ ໂຢ ການບິນເດີ ເດີ ເດີ ຝົນມາແລ້ວຈັກໜ່ອຍ ເຈ້ ມີບໍ່ໄດ້ບໍ່ນີ້ ຂ່າວດີນະ ກໍຍັງບໍ່ທັນວ່າ ກິນກ່ອນ ຄ່ອຍໆກິນ ຄ່ອຍໆເວົ້າເນາະ ຝົນຕົກນະ ຝົນຊິຕົກແຫຼະ ຂຶ້ນເອົາທອດຕົກນະ ອໍ ມັນຂາວມາແລ້ວເຮີ້ຍ ມາດີໄດ ເອົາແທ້ເນາະ ຂ່າວດີກາງອາກາດເດີເຈົ້າ ໃຊ່ໄໝ ຂ່າວດີກາງອາກາດ ບໍ່ຮັກປານໃດເດ້ເຮົາ. ຫາກະແຈ້ງໄປລອບໜຶ່ງພີ່ນ້ອງເອີຍ. ອັນນັ້ນຄົນລະຊັອດບໍ່? ຄົນລະຊັອດອີກເດ້. ສະແດງວ່າມື້ນີ້ນີ້ ສາມຊັອດ. ຖາມທັງບ່າວຕູນບໍ່? ເອົາເລີຍ ເວົ້າໄດ້ເລີຍລະຫວາ ບໍ່ເປັນຫຍັງລະຫວາ. ເພິ່ນລະວ່ານີ້ ມື້ນີ້ໃດ ມື້ນີ້ໂລດໃດ. ບໍ່ ເຄຍກັນໄປເດີ. ເອົາສະເພາະຂອງເຈົ້ານີ້ສາມບໍ່? ສອງ ສອງ. ຢ້ານວ່າຊິເອົາພວງສາມຂອງເຈົ້າຫວາ. ເອີ ໄດ້ການ ຊິເປັນຫຍັງ ເນາະ ຄິດວ່າກໍໄດ້. ບໍ່ໄດ້ຍາກດອກໄປ. ບ່າວຕູນ ມີໄຟຟ້າ ພີ່ນ້ອງເອີຍເນາະ. ຂ້ອຍຍັງບໍ່ທັນຮອດໃສເວົ້າເລີຍ. ໂອ້ ບໍ່ເປັນຫຍັງເນາະ. ໄດ້ ເປັນຫຍັງແຮງ ຢູ່ນຳກັນນີ້ແຫຼະ. ແຕ່ວ່າແຈ້ງຂ່າວດີກໍຍັງຊິມີເງື່ອນງຳຢູ່ກໍບໍ່ວ່າດອກ ເຫັນວ່າກໍໄດ້. ບໍ່ດອກຕິ. ເອົາລົງມາສວຍແທ້ເນາະ. ບໍ່ ຍາວນີ້ນະ. ເປັນນີ້ດອກລາວນະ. ເອົ້າ ງາມຫຍັງ ຂ້ອຍກໍບອກພັກກ່ອນເດີ. ອ່ະ ພີ່ນ້ອງ ກິນເຂົ້າປຸ້ນກ່ອນນະ ກິນເຂົ້າປຸ້ນກ່ອນ. ເປັນໃດ ໄຄແລ້ວບໍ່ ອາການ? ໂດຍ. ເຈັບທ້ອງເຈັບໄສ້ ກິນໂລດ ກິນເຂົ້າກິນນ້ຳ. ຖືນະ ມັນຖືນະ ຫາເລີຍ ຫາເລີຍ. ເພື່ອມາຝາກເມຍຂ້ອຍດອກ ຂ້ອຍຊື້ມາຫຼາຍຖົງຢູ່. ຈຳນວນຖ້ວຍຫຼາຍເລີຍ. ໂອ້ ຫຼາຍ ເນາະ ຮ້ານເກົ່າບໍ່ນະ? ເກົ່າ ແມ່ນ ແຊບຢູ່ໄດ໋ ຮ້ານລາວກໍ ນ້ຳເຂົ້າປຸ້ນເນາະ ແຊບຢູ່ເດ້. ຮູ້ ດູເດືອດຢູ່. ຖ້າມີກະປິເນາະ ຄັດກິນໜ້ອຍ. ບໍ່ມີເນາະ. ມີຢູ່ ຂ້ອຍປະຈຳເນາະ ກະປິຢູ່ເຮືອນຂ້ອຍນະ. ບໍ່ໄດ້ ອັນນີ້ນະ ລາວບໍ່ໄດ້ໃຫ້ມາ. ມັນຄືນ້ຳໃສແທ້ມື້ນີ້ ກຳລັງຍອກ. ລ້າງຖ້ວຍ. ມື້ນັ້ນມັນຂຸ້ນບໍ່? ບໍ່ ອ້າຍກິນແລ້ວ ອ້າຍໃຫ້ເຈົ້າ ບໍ່ເປັນຫຍັງ ກິນໂລດ. ເຈົ້າ ຈຸເພິ່ນກິນເຂົ້າມາແລ້ວ ເຫຼືອແຕ່ອ້າຍຜູ້ດຽວ. ກິນເນາະ. ໂດຍ. ເຮັດຄຳນີ້ໃຫ້ຄັກໆນະກວ່າ ບ່າວຍາວ. ບໍ່. ໂອ້ ເຮັດໃຫ້ແດ່ ເຮັດວ່າກໍໄດ້. ຢ່າເອົາອອກມາທາງຮູດັງເລີຍຕິ. ໝໍນີ້ແມ່ ເລື່ອງກິນນີ້ມີລຸງເຮີມພີ່ນ້ອງເອີຍ ໂນໜຶ່ງຕະຫຼອດການ. ລາວບໍ່ເຄີຍຫວງວິຊາເພາະ ບໍ່ຄ່ອຍ ມັນບໍ່ແມ່ນໂຕຂອງເອງນະ. ບໍ່ ຄືໜ້າກະໂພນ ເຮັດເອົາຊື່. ຈ້າ. ກິນແມ່ນະ. ຂ້ອຍປາກກວ້າງຢູ່ ແຕ່ວ່າຂ້ອຍກິນທຳມະດາ. ຈ້າ ໄດ້ໄໝ? ທີ່ວ່າເຮັດໃນຄລິບນະ ແບບວ່າເຮັດເອົາຫັ້ນນະ ແບບວ່າເຮັດເອົາຫັ້ນນະ. ເຮັດເອົານະ. ແມ່ນ. ຈ້າລະ ອາຍຈັງເດີ. ເຮັດເອົາເດີ ເດີ. ຢ້ານມັນໜ້າກຽດບໍ່? ເອີ ກໍຢ່າຊະ ຄັນຢ້ານໜ້າກຽດກໍໄດ້. ເພາະວ່າມັນ ຖ້າວ່າຂ້ອຍກິນດີນະ ລາວເລີຍເຂົ້າມາສອງເທື່ອນະ ບໍ່ເຮັດໃຫ້ລາວຈັກເທື່ອ. ມາ ມາ ມາ. ເລີ່ມກິນແລ້ວບັດນີ້. ເອົາ ໂອ້ໂຫ ໂອ້ ປາກແຂ້ ເອົາ ຢ່າ. ຈະຫັນມາທາງນີ້ໄດ້ເບິດເລີຍເດ້. ເຕີມເງິນໄປວະ. ແລ້ວຍັງບໍ່ ເຫັນບໍ່? ເອົາອັນນີ້ ເຈົ້າ ຖືວ່າມີແຕ່ຜັກແຕ່ເນາະ ບໍ່ມີຜັກທີລະ. ແມ່ນ. ໂອ້ ຊຸຍ. ໂຢ. ຂອບຄຸນຄວາມເຂົ້າດີ. ແຕ່ກະຈາດອຍເດ້ວະນີ້. ຈາໂດຍເຢີພີ່ນ້ອງ ຈາໂດຍເຢີ. ລາວວ່າຫາຊິຈາໂດຍເຫລອ? ໂອ້ ແມ່ນບໍ່? ຕອນນັ້ນທີ່ເຂົາບໍ່ແຊບ. ຂະໜາດບ່ວງກໍຍັງມີຄູ່ເນາະ. ເອີ. ເປັນຫຍັງເຈົ້າຄືບໍ່ມີຄູ່? ຍ້ອນນ້ອງບໍ່ງາມ. ນ້ອງບໍ່ງາມ. ຂະໜາດບ່ວງຍັງມີຄູ່. ບາດດຽວຊ້ອນສອງຕິ. ບາດດຽວຊ້ອນສອງ. ກິນເຂົ້າປຸ້ນແລ້ວກິນຢາບັດນີ້ເນາະ. ກິນໄດ້ເລີຍຕິຢາບັດນີ້? ກູຕະວັນຕິໜຶ່ງ. ຕອນເຈົ້າໃຫ້ລາວກິນນັ້ນ ລາວກິນບາດດຽວບໍ່ໄດ້ດອກ. ບໍ່ ອັນນັ້ນກໍໃຫ້ເທື່ອລະເມັດຢູ່ເນາະ. ໂອ້ ໄປແລ້ວ ໄປແລ້ວບາດນີ້. ອອກທາງປາກແລ້ວ. ອອກທາງປາກ ກໍຍັງອອກທາງອັນຫຼັງຕິ ເປັນຍ່ອຍໄວນະຂ້ອຍ. ກິນຈະໄດ້ ຈິ້ມນຳ. ກິນຈະໄດ້ຄືເປັນແບບນັ້ນ? ມີນ້ຳຕານ ນ້ຳຕານຕິ ຕ້ອງມີນ້ຳຕານໜ້ອຍໜຶ່ງ. ແມ່ນ ຕ້ອງມີນ້ຳຕານຈັ່ງແຊບອັນນີ້. ເປັນແນວໃດເນາະ ຫູດັງແລ້ວເບິ່ງຊົງນີ້. ແອມເລີຍ. ແອມບໍ່? ເລີຍ. ແອມລື ແອມລື. ນ້ອງເພິ່ນກິນເລີຍແຊບນະ. ດຽວໆ ກິນ ຂໍຄຳໜຶ່ງ ຄຳໜຶ່ງ ກິນນ້ຳມັນກໍຊິນັ້ນຢູ່ດອກ. ດຽວໆ ຂໍຄຳໜຶ່ງ. ສຽງຝົນ ບໍ່ໄດ້ຫຼົ່ນເດ້. ເຖິງແລ້ວເຈົ້າ. ບໍ່ຫຼົ່ນ. ເສື້ອຜ້າກໍປຽກຈົນ. ບໍ່ຍາວ ເຊື່ອເຈົ້າຢູ່ບໍ່ຍາວ. ມື້ນີ້ຮອບແລກບ່າວລີເນາະ ກ່ອນມື້ເວັນນີ້ແຫຼະພີ່ນ້ອງເອີຍ. ແມ່ນໆ ບ່າວລີມາແຈ້ງເງິນຍອດສົມທົບ 2 ລ້ານ 7 ແລ້ວກໍແບ່ງໃຫ້ນ້ອງເພິ່ນ 2 ແສນ ແລ້ວກໍ ບໍ່ແມ່ນ 5 ແສນ ຜູ້ນີ້ 2 ແສນ ແລ້ວກໍຍັງເຫຼືອນຳບ່າວລີ 2 ລ້ານເນາະ. ໂດຍ. ແລ້ວກໍ ຕັງກູເມີຍຕະວັນຈາດອຍດາ. ແລ້ວກໍຮອບຄ່ຳຫວ່າງແລ້ວນີ້ ບ່າວຕູນມາແຈ້ງຂ່າວດີເລື່ອງໄຟຟ້າເນາະ ບ່າວຕູນຊິດຶງໄຟຟ້າລົງໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ. ຖືວ່າມີຂ່າວດີຕໍ່ເນື່ອງເລື້ອຍໆເລີຍ ພີ່ນ້ອງເອີຍເນາະ. ບັດນີ້ຮອບຄ່ຳ ພີ່ນ້ອງເອີຍ ບ່າວລີ ຢ່າສະໝັກເຂົ້າປຸ້ນນະ ກິນເຂົ້າປຸ້ນກ່ອນ. ເດີ ຈາກເຂົ້າປຸ້ນເດີ ກິນເຂົ້າປຸ້ນເດີພີ່ນ້ອງ. ໂອເຄ. ແລ້ວກໍ ບ່າວລີໄດ້ຮັບຂ່າວດີຈາກພໍ່ໃຈດີອີກທ່ານໜຶ່ງເນາະ ພໍ່ໃຈດີທ່ານແລກໆເລີຍ ທີ່ເພິ່ນເປີດສົມທົບ ເປີດເງິນຊ່ອຍນ້ອງພອນ ສອງພອນເຮົານີ້ນະ. ນ້ຳບໍ່? ແມ່ນ ບໍ່ແມ່ນນ້ຳຕິ. ເບິ່ງກ່ອນເດີ. ນ້ຳເດີ ຄົນແລກ. ຄົນແລກເປັນນ້ຳເລີຍເນາະ. ຄົນທີສອງ ເລື່ອງບ້ານ ພີ່ນ້ອງເອີຍ ເວົ້າເລື່ອງບ້ານຊະໂຕນີ້. ພໍ່ເພິ່ນສົ່ງເງິນມາໃຫ້ບ່າວລີອີກ ຖ້າຕີເປັນເງິນກີບກະ 6 ລ້ານ ຕີເປັນ 6 ລ້ານ 2 ແສນກີບເນາະ ພີ່ນ້ອງເນາະ. ເພີ່ມມາໃຫ້ນ້ອງພອນອີກ ພີ່ນ້ອງເອີຍເນາະ. ຕົບມືໃຫ້ແມ່. ໂຕ ພີ່ນ້ອງເອີຍ ມີແຕ່ໂຊກແທ້ນ້ອງພອນມື້ນີ້ບໍ່? ກໍຈາຕະລາດເລີຍນະ. ຮະ? ກໍ ດຽວ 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 ຫ້າມຄາຍ ຢ່າເລີຍ. ເຜັດ. ດຽວ ເອົານ້ຳ ເອົານ້ຳ ເຜັດ ນ້ຳ ຮຽດນ້ຳ ຮຽດນ້ຳນີ້ ຮຽດ. ເອົາກິນແລ້ວ. ຜູ້ນ້ອງກໍບໍ່ຈັກຄວາມເຜັດ ບັດນີ້ນ້ຳກໍເຊີຍຢູ່. ເມື່ອຍເລີຍຄັບ. ນ້ຳມັນກໍໄດ້ແຕ່ວ. ອັນນີ້ເຜັດບໍ່? ແຕ່ວ. ອັນໝົດໂລ. ອັນນີ້ເຜັດບໍ່? ນີ້ ແຂ້ນຕິດຄໍແລ້ວ. ແຂ້ນກໍບໍ່ເຜັດເນາະ. ຕຽວ ຕຽວເພິ່ນວ່າ. ໄປເລີຍ. ແຊບ. ກັບມື້ນີ້ບ່າວລີນັດຊ່າງໄວ້ພ້ອມນະພີ່ນ້ອງ ໃຫ້ຊ່າງເພິ່ນມາ. ບໍ່ຄື ແຕ່ວ່າບໍ່ຊົງຊິມາລະ. ໂອ້ ຂ້ອຍຖ້າບັກເຫິງ ວ່າຊ່າງອີກຄົນໜຶ່ງວ່າຊິມາເວົ້າເລື່ອງເຮັດເຮືອນນ້ອງໃຫ້ນ້ອງນີ້ແຫຼະ ມາລົມລາຄານຳເພິ່ນ ເວົ້ານຳຄລິບບໍ່ຍາວ. ຊ່າງອີກຄົນ ຊ່າງຜູ້ລາວຂາຍເລກກິນນີ້ຫັ້ນແຫຼະ ຫຼາຍຄົນເພິ່ນວ່າຢ້ານວ່າມັນຄືວ່າຊິແພງ ແລ້ວກະໃຫ້ເອົາຜູ້ໃໝ່ເບິ່ງກ່ອນກໍໄດ້ວ່າຊັ້ນ ຕາມຜູ້ໃໝ່ ກໍເລີຍຊິໃຫ້ຫາຜູ້ໃໝ່ມາ ຜູ້ຄືໆແດ່ນະ ຜູ້ຊິເຮັດເຮືອນເປັນ ແລ້ວກໍຊິມາລົມລາຄານຳເພິ່ນພີ່ນ້ອງ. ແຕ່ວ່າພັດຄືວ່າສະໝໍ້ສະໝີຢູ່. ອັນນີ້ເທົ່າກັບວ່າໂຄງຮ່າງມາເບິດແລ້ວພີ່ນ້ອງ. ຄົບເບິດແລ້ວ ເງິນເຮືອນອົງກອນ ແປນຄືຂາດ ຂາດແຕ່ຄ່າຊ່າງ. ຄັນວ່າຄ່າຊ່າງກະຕີເປັນນຳບ່າວລີ ຄັນສົມມຸດບ່າວລີເກັບໄວ້ເປັນຄ່າຊ່າງນະ ບ່າວລີມີ 8 ລ້ານແລ້ວເດ້ຕອນນີ້ ເງິນເກົ່າ. ຍອມແມ່ນບໍ່? ເງິນເກົ່າເງິນໃໝ່ແມ່ນ 8 ລ້ານ 8 ລ້ານປາຍອີກຊ້ຳ ໂຕເງິນເກົ່າອີກ. ແລ້ວບ່າວລີຊິໄປໄລ່ເບິ່ງຄັກໆວ່າມັນເຫຼືອມັນ 8 ລ້ານເທົ່າໃດຫັ້ນນະ. ເພາະວ່າມີນຳທີມງານອີກຄົນໜຶ່ງເພິ່ນບໍ່ມາມື້ນີ້ ເພິ່ນມີເງິນສົມທົບໃຫ້ນ້ອງພອນຫັ້ນ ຄັນວ່າເພິ່ນເອົາເງິນເພິ່ນຊື້ໄມ້ກໍແມ່ນວ່າຄົບ ເງິນນຳບ່າວລີນີ້ເກັບໄວ້ເປັນຄ່າຊ່າງ ເທົ່າກັບວ່າມີຄ່າຊ່າງຢູ່ 8 ລ້ານ 8 ລ້ານແລ້ວ. ໂອ້ ໂອ້ຍ ມາໄດ້ເຮີ້ຍບາດນີ້. ຈ້າກັນແລ້ວເລີຍ. ເຈົ້າ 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 ຝົນກໍຕົກບາດນີ້. ແລ້ວບາດ ເອົ້າ ບາດຝົນຊິມາກໍໄດ້. ອີ່ມ ພຸ້ນແຫຼະ ໄປເຮືອນຫໍເຈົ້າພຸ້ນແລ້ວ. ແຊບບໍ່? ເພື່ອນເຮີ້ຍ ໄປເພື່ອນ. ອໍ ກິນກ່ອນ ມັນຍັງຕົກຄ່ອຍໆຢູ່. ຂຶ້ນໄປເຮືອນຫໍນ້ອງພອນພຸ້ນແລ້ວ. ຄຸຍກັນຈັກໜ່ອຍກໍເມືອແລ້ວພີ່ນ້ອງ ຝົນຕົກແລ້ວບໍ່ໄຫວເດ້. 2 ທຸ່ມແຫຼະ. ປ້າດ ມາແຕ່ເວັນ 2 ທຸ່ມແລ້ວແຫຼະວ່າ ອີກຢ່າງນະ 6 ໂມງດຽວນີ້ມັນຍັງເວັນຢູ່ 6 ໂມງ 6 ໂມງປາຍ ຕາເວັນຍັງບໍ່ທັນຕົກດິນຊ້ຳ. ເວລາມັນກໍເລີຍແມ່ນ ເວລາມັນໄປກ່ອນຕາເວັນຫັ້ນນະ ມັນກໍເລີຍຄືເດິກບາດນີ້. ຈິງໆ ຕາເວັນຫາກໍຕົກຫວ່າງໜຶ່ງນີ້ ແຕ່ວ່າມັນຊິ 2 ທຸ່ມແຫຼະ. ເວລາໄປກ່ອນຕາເວັນ ແຕ່ວ່າຊ່ວງກ່ຽວເຂົ້າຫັ້ນ ຕາເວັນໄປກ່ອນເວລາ. ເວລາຊ່ຳນີ້ອາດຈະຍັງ 6 ໂມງ ຫຼື ทุ่ມໜຶ່ງບໍ ປະມານນັ້ນ ໄລ່ເລ່ຍກັນ. ແມ່ນໆ. ແຕ່ວ່າໄດ້ ນັ້ນກໍເນາະ. ໄປເດີ. ໂດຍ ຂອບໃຈຄືກັນ. ໄປ ຍັງໄດ້ອີກດອກ ຄົນຍັງເຫັນມາ. ໄປ ດູເຈົ້າ. ຕະ ນ້ອງເອີຍເນາະ ຂອບໃຈເດີ ບໍ່ດີເດີ. ໂອ້ ຂອບໃຈ ຂອບໃຈ ບໍ່ເປັນຫຍັງ. ໂອ້ ເຈົ້າຊື້ລ້ຽງເຈົ້າເອງໄດ້ນະ 10 ພັນ ແມ່ນ. ໂອ້ ຂອບໃຈກ້ອຍ. ເອົາ ຈະຖືເດ້. ບໍ່ ຫຼັງຈາກສີດຢາໄປແລ້ວເປັນຈັ່ງໃດລະ? ບໍ່ພັນຟ້າວຂຶ້ນກໍໄດ້ ມັນບໍ່ທັນຕົກ. ຍັງບໍ່ຂຶ້ນກໍໄດ້. 15. ອັນໃຫ້ອີກຜູ້ໜຶ່ງຍົກໄປໄວ້ກ່ອນກໍໄດ້ ໄປໃຫ້ມັນແປນແດ່. ເອົາຫຍັງ ເກັບເຄຍ ໃຫ້ມັນແປນໆນະ. ມາ ບາດນີ້ນ້ອງພອນຂຶ້ນມານັ່ງນີ້ເດີ. ນັ່ງລະກໍໄດ້ ແລ້ວກໍ ນັ່ງນີ້ກໍຄ່ອຍ ໄດ້ເກັບໃຫ້ກໍໄດ້ ບໍ່ວຽກນຳເພິ່ນກໍໄດ້ ມາ. ບໍ່ ໄປກ່ອນໂລດ. ໄປໆ ນີ້ໄປບໍ່ໂລດ ໄປໃຫ້ພໍ່ໃຫ້ແມ່ເຈົ້າ. ກໍບໍ່ມີຫຍັງຫຼາຍດອກ ກໍມີແຕ່ມາຂອບມົກຂອບໃຈເພິ່ນນີ້ແຫຼະເນາະ. ກໍຕາມຫຼັກການເຮົາກໍມີແຕ່ສ່ຳນັ້ນ ພີ່ນ້ອງເອີຍ. ມີເງິນມາແລ້ວກໍເຮົາມາແຈກ ມີເທົ່າໃດເທົ່າໃດ. ປາດໂຕ ປາດໂຕ. ໂອ້ ຫຍັງເດ້ບາດ. ໂອ້ ຕົວຢຳ ອ່ອນເປະ. ເອົ້າ ປາດໂທ ປາດໂທ. ພັນ ຕົວຢຳ. ອ້າຍບອກໃຫ້ໄປຜູ້ໜຶ່ງ ໄປເບິດເລີຍ. ເອີ ມາ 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 ມາເບິດສອງຫັ້ນບາດນີ້. ຕົວຢາກີ ຫຼືວ່າລູກເຈົ້າໃຫ້ບໍ່? ເອົາລູກເອົາເຕົ້າລາວກໍໄດ້ ພວກນ້ອງນະ. ລູກ ເປັນຫຍັງ ມາຈາກຜູ້ໃຫຍ່ກໍໄດ້. ຕະຄູ ຂຶ້ນມານັ່ງຂັດສະໝາດໃສ່ລົດນີ້. ເປັນຫຍັງ ກິນນ້ຳກິນໃນແລ້ວບໍ່? ອັນນັ້ນເດ້ ມາຕຽງກໍ ໂອ້ ມາແລ້ວເດ້ ໂອ້ ມາແລ້ວ. ອາໂກ້ຍ ກຸຕິກຸໂປະຄືເລີ. ຮະ? ເຈັບກົ້ນ ເຈັບກົ້ນ. ໂດຍ ເຈົ້າ ເຈົ້າ. ໂອ້ຍ ເບິ່ງເສື້ອຜ້າກັນນີ້ເດ້ເຮີ້ຍ. ເກັບໂລດ ເກັບໂລດ. ເກັບໂລດ ເບິ່ງໄດ້ ມາແຕ່ກ່ອນຢູ່ຝັ່ງດຽວຫງາຍທ້ອງເດ້ນະ ຕຽງຊຶມ ເນາະ. ປລາກຸປລາເລີຍ. ເຫັນວ່າຫາກໍໄດ້. ເປັນຈັ່ງໃດອາການຕອນນີ້? ຂໍໂທດ ຂໍໂທດ. ອໍ ເຊັດເນາະ ຮ້ອຍນີ້ນີ້. ບໍ່ ເອີ ເປັນຈັ່ງໃດ ເປັນຈັ່ງໃດ? ໄຄແດ່ແລ້ວ. ຢາກນອນບໍ່? ບໍ່. ຍັງເຈັບກົ້ນຢູ່ບໍ່? ໂດຍ. ເຂັມໃຫຍ່ເຕີບນີ້ ຟັງວ່າ. ເອີ ເພິ່ນແທງແບບໃດ? ແບບນີ້ຫຼືບໍ່ແບບນີ້? ບໍ່ຮູ້ນະ ບໍ່ໄດ້ເບິ່ງ. ຮະ ແບບໃດຜູ້ເຫັນນີ້? ແທງລົງແບບນີ້ບໍ່? ຄ່ອຍຈູດ ຄ່ອຍຈູດ ຄ່ອຍຈີ້ມລົງ. ໂດຍ. ເອີ ແຕ່ນ້ອງບໍ່ຮູ້ ບໍ່ເຫັນເລີຍ. ເອີ ສີດທາງຫຼັງ ມີແຕ່ໄຫ້ຢ່າງດຽວ. ມີແຕ່ໄຫ້ຢ່າງດຽວ. ໂດຍ. ຈົນໃນອີ່ຫຍັງ ເຂົາເຈົ້າວ່າສຸກສາລາ ຫຼືຄລີນິກນັ້ນ ມີແຕ່ສຽງໄຫ້ໝົດເລີຍ. ມີແຕ່ສຽງເຈົ້າ. ໂດຍ. ໂອ້ ເອີ ເຫັນບໍ່ ກໍຄືນ້ອງເພິ່ນໄປສີດຢາເນາະ ສອງເຂັມ ວ່າຊັ້ນພີ່ນ້ອງເອີຍ. ເອີ ຢ່າລາວຫຼອກ ລາວໄປເວົ້າໃສ່ລາວ. ສີດຢາໃນຮອບຈັກປີ? ໃນຮອບ 22 ໃນຮອບ 22 ປີເລີຍ. ໂດຍ. ປາດໂທ້ ພີ່ນ້ອງເອີຍເນາະ. ຈັກຢາຫຍັງເພິ່ນສີດໃຫ້ລະບໍ່? ບໍ່ຮູ້ຈັກຢາຫຍັງ ໂຕແດງໆ ເຈັບອະໄລ ຖາມດູ ຢາຫຍັງ? ເຄມາຣອນ. ຢາເຄມາຣອນ. ໂອ້ ຢາເຄມາຣອນຄືຢາຫຍັງຍາວ? ເຄມາຣອນຄືຫຍັງລູກ? ເຄມາຣອນນີ້ເປັນຢາໄປສັກກ່ຽວກັບວ່າເກີດອຸບັດຕິເຫດເດ້. ໂອ້ ແມ່ນບໍ່? ເພາະວ່າເພິ່ນໃຫ້ເລືອດອີ່ຫຍັງນະ ເພິ່ນ ແມ່ນໆ ເໝືອນເຄີຍໄດ້ຍິນຢູ່ແຕ່ນ້ອຍ ເຄມາຣອນ ເຄມາຣອນ. ແຕ່ສ່ວນໃຫຍ່ເພິ່ນຊິບໍ່ຄ່ອຍໄດ້ສັກເດ້. ເບື້ອງນີ້ເພິ່ນສັກໃຫ້ແດ່ ບໍ່ໄດ້ເຈັບປານໃດ. ມື້ນີ້ມາໃຫ້ຄ່ອຍໆ ຕອນນີ້. ໂອ້ຍເນາະ ຂ້ອຍເດ້ ຮູ້ວ່າຄົນຢ້ານເຂັມນີ້. ໜູຊິຕາຍກັບທີ່ເລີຍ ແຕ່ນີ້ກໍນ້ອງເກືອບຕາຍເລີຍ. ເພິ່ນຢ້ານຊັອກເລີຍ. ແມ່ນຢູ່ ຂ້ອຍແລ້ວຜູ້ໜຶ່ງ ບໍ່ໄດ້ເລື່ອງເຂັມ ຢ້ານ. ຕໍ່ມາເຂັມທີສອງຢູ່ ຈົນ ຂ້ອຍກໍຢ້ານຄືກັນ ຄໍແຫບ. ຕໍ່ມາເຂັມທີສອງ ແຕ່ວ່າຍ່າງອອກແຕ່ໂຮງໝໍ ຍ່າງຂາດຽວ. ແຕ່ວ່າຂ້ອຍໂລນລອດ ຄຳໄຂ່ນະໂລນໂລດ ແຕ່ກໍບໍ່ໄດ້ຊິນ ກໍຢ້ານຄືເກົ່າ ແຕ່ວ່າກໍຟືນເອົານະ ບໍ່ດີ. ນີ້ ບາງເທື່ອນະ ອັບ ຕວດເລືອດ ຕວດເລືອດ. ເອົາ ບໍ່ດີພຸ້ນ ມ່ວງ ເຈົ້າບໍ່ ບໍ່ດີ ຮົ່ມມ່ວງແລ້ວເນາະ ໄປພະຍາປະ ຮົ່ມມ່ວງ ແມ່ນແລ້ວ ໄມຂ້ອຍຫັ້ນຕິ. ອັນນີ້ຂ້ອຍລົງແລ້ວ. ຮະ? ອັນນີ້ຕັ້ງລົງ ຢ້ານນ້ຳເຂົ້າ. ນີ້ບໍ່? ແມ່ນ. ໄປເນາະ ຫາມໄປພຸ້ນ. ຫາມເອົາ ຫາມເອົາ. ບໍ່ຕ້ອງຫາມດອກໂຕນັ້ນນີ້. ຊອຍໜຶ່ງກໍໄດ້. ຊອຍໜຶ່ງກໍໄດ້. ໄປແລ້ວ ບໍ່ໄດ້ເຕະຕໍ່ເດ້ ບໍ່ພາ ບໍ່ພາ. ໂອ້ ໄນບ້ານ ໄນ ໄນ. ນີ້ ໄດ້ແລ້ວ. ກໍແລ້ວກໍໄປຢືນຕາກຝົນເນາະ. ບໍ່ເປັນຫຍັງ ພີ່ມາໃນພີ່ກໍໄດ້. ບໍ່ ນັ່ງແຕ່ນ້ອງສອງຄົນນັ້ນກໍໄດ້ ບໍ່ມີບັນຫາ. ມາ ເອົາໂຄມໃຫ້ເຮົາກໍໄດ້. ໄດ້ຢູ່ດອກຂ້ອຍນະ ຂ້ອຍຄຸມເອງ. ຍາວໆ ເອົາແນ່ນີ້ ຂອງຕູນບໍ່ນີ້? ຂອງໃຜໂຕນີ້? ຂອງໂນດ ຂອງລີໂຕນີ້. ພີ່ ຍຳມາພີ່ເນາະ ຍຳມາໂລດ ກໍອ້າຍບໍ່ໄດ້ຂຶ້ນນັ່ງນຳ ຍຳມາໂລດ. ໂອເຄ ຍຳມາອີກ ໃຫ້ມັນເຫັນວ່າສອງ ຍຳມາ. ໂອເຄ ບັນຍາກາດ ຟ້າລົງຝົນຕົກ ພີ່ນ້ອງເອີຍ ປຽກແຊະໆອີກແລ້ວ. ເຮືອນນ້ອງມື້ແລງນີ້ຊິແລ້ວເນາະ ຮອດຍາມມາແລ້ວ ເຮັດຈັ່ງໃດ? ຕົກທຳເຫັດປວກແລ້ວບາດນີ້. ແມ່ນ ຊິເນົ່າເລີຍເນາະ ເພາະວ່າເຫັດປວກອອກຫຼາຍມື້ແລ້ວເດ້. ໂອ້ຍ ໂຕດຽວ. ຮະ? ພາມາເລື່ອງ. ຮະ? ໄຟໄໝ້ເຮືອນ. ບໍ່. ເອົ້າ ຫຼ້າ ມີແຕ່ອ້າຍຊິເມືອປະແຫຼະ ມີແຕ່ໃຫ້ເຈົ້າເດີ. ອ້າຍຊິແຈ້ງເຈົ້າແນວນີ້ເດີນາງເດີ. ໂດຍ. ມີຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ເຈົ້າຕື່ມ. ໂດຍ. ກະ 6 ລ້ານປາຍ ຄືອ້າຍແຈ້ງໄປຫັ້ນແຫຼະເດີ. ໂດຍ. ຖ້າລວມກັບເງິນທີ່ອ້າຍແຈ້ງເຈົ້າມື້ເວັນນີ້ກໍເປັນ 8 ລ້ານບາດນີ້ ຕີໄປງ່າຍໆເດີ. ໂດຍ. ກໍຖືວ່າຄ່າສ້າງນີ້ກໍເກືອບໆຊິໝໍ້ເຄິ່ງແລ້ວເດ້. ຖ້າເກັບໄວ້ເປັນຄ່າສ້າງກໍໄດ້ເດີ. ໂດຍ. ແຕ່ວ່າອ້າຍຊິຊື້ເປັນໄມ້ບໍ່ ຫຼືວ່າຊິເກັບໄວ້ເປັນຄ່າສ້າງ ໂຕນີ້ກະຈັ່ງຊິວ່າກັນອີກເທື່ອໜຶ່ງ ຈັ່ງຊິແຈ້ງໃຫ້ເຈົ້າອີກເທື່ອໜຶ່ງເດີ. ໂດຍ. ຝາກຂອບມົກຂອບໃຈພໍ່ໃຈດີເພິ່ນເດີ. ໂດຍ. ເພິ່ນບໍ່ໃຫ້ອອກຊື່ອອກສຽງ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະເດີ. ໂດຍ. ພໍ່ເພິ່ນຢູ່ທາງປະເທດເກົາຫຼີ ເພິ່ນເຮັດວຽກເຮັດງານຢູ່ພຸ້ນເດີ. ຕ່າງປະເທດເກົາຫຼີ. ແມ່ນ ເກົາຫຼີຫຼືສິງກະໂປ ຢາກລືມແລ້ວ ວາລີກໍໄດ້. ພໍ່ຢູ່ຕ່າງປະເທດຊະ ເອົ້າ. ໂດຍ ຕ້ອງຂອບມົກຂອບໃຈຫຼາຍໆເດີ ທັງພໍ່ຜູ້ໃຫຍ່ໃຈດີຢູ່ຕ່າງປະເທດ ທີ່ຊ່ວຍລູກຊ່ວຍຫຼານ. ຂໍໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ປາດຖະໜາສິ່ງໃດ ສົມຄວາມມຸ່ງມາດປາດຖະໜາ. ຂໍໃຫ້ນອນຫຼັບໄດ້ເງິນໝື່ນ ຕື່ນມາໄດ້ເງິນແສນ. ຕົກໃຕ້ຂໍເປັນບໍ່ເກືອ ຕົກເໜືອເປັນພົບບໍ່ເງິນບໍ່ຄຳ. ໃຫ້ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອເດີພໍ່ເດີ ສາທຸ. ໂດຍ ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອເນາະ. ມາໃໝ່ເດ້ເນາະ. ເຈົ້າ ເຈົ້າ. ຂອບໃຈ ຂອບໃຈ ຂອບໃຈຫຼາຍເດີເຈົ້າ. ພໍ່ໃຈດີ ພໍ່ຜູ້ໃຫຍ່ໃຈດີຢູ່ຕ່າງປະເທດ ຄວາມເຈັບໃຫ້ໄດ້ ຄວາມໄຂ້ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ອາຍຸຂວັນໝັ້ນຍືນເດີ ສາທຸ. ໂດຍ ເອົາ ດີໃຈນຳເດີຫຼ້າເດີ. ໂດຍ. ດີໃຈນຳຫຼາຍໆ ເພາະວ່າຕອນນີ້ກໍຄ່າສ້າງນ້ອງເພິ່ນກໍຖືວ່າໄດ້ ຕີງ່າຍໆ ຕົວເລກກົມໆ ແລ້ວ 8 ລ້ານແລ້ວເດີ. ໂດຍ. ເອີ ດີໃຈນຳຫຼາຍໆ ເພາະວ່າຖ້າມີອີກປະມານ ເພາະວ່າເຮົາຕັ້ງຄ່າສ້າງໄວ້ນີ້ປະມານ ຄັນວ່າຊ່ຳເຮົາເຮັດຢູ່ພຸ້ນກໍປະມານ 20 ປາຍ ແຕ່ວ່າຄັນຢູ່ພີ້ຖືກກວ່າກໍແຮງດີເນາະ. ແຕ່ວ່າຊິແພງ ສ່ວນຫຼາຍມັນຈະແພງກວ່າຫັ້ນນະ ແລ້ວກໍຈັ່ງວ່າກັນ ປະມານ 20 ປາຍລ້ານນີ້ແຫຼະ ກໍຍັງຢູ່ອີກ 10 ປາຍລ້ານໜ້ອຍໆ ຕາມທີ່ເຮົາຕັ້ງໄວ້ເນາະ. ກະມັນຖືກກວ່າຫັ້ນກະໂອເຄ ສາທຸລະພີ່ນ້ອງ ມັນຈັ່ງໄດ້ໄວເນາະ. ສາທຸ ຕົວນັ້ນກໍໄດ້. ເອົາ ຢູ່ດີມີແຮງເດີ ອ້າຍເມືອປະແລ້ວເດີ ຝົນຕົກແລ້ວ. ໂດຍ ໂດຍ ເດີນທາງປອດໄພເດີ. ເຈົ້າ ເຈົ້າ ພັກຜ່ອນຊະ ເຈົ້າກໍໄດ້. ມື້ອື່ນເຈີກັນໃໝ່ບັດແລະ ກໍໄດ້ ຄັນອ້າຍໄດ້ມາເນາະ. ໂດຍ ໄດ້ກໍຈັ່ງວ່າກັນ. ເອົາ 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 ສະບາຍດີ ຢູ່ດີມີແຮງ. ໂດຍ ໂອເຄ ເອົາໄມ້ມາໃຫ້ອ້າຍບັດນີ້. ເຊີນສະລາລາ ໂອເຄ ໄປພີ່ນ້ອງເອີຍ. ຝົນຕົກແລ້ວເດ້ ບາດທີນີ້ ນີ້ໄມ້ກໍຕົກບາດນີ້. ປຽກແລ້ວເຈົ້າ ມີຫຍັງ ໄປ ທີມງານໄປ ມາກັນສີ່ຄົນຄືເກົ່າ ມື້ນີ້ກໍໄດ້ ພີ່ນ້ອງເອີຍເນາະ. ສີ່ໜຸ່ມຊຸ່ມໃຈ ສີ່ໜຸ່ມບໍ ສີ່ໜຸ່ມຊຸ່ມໃຈ. ເອົາ ຂໍຂອບອົກຂອບໃຈຫຼາຍໆເດີ ທາງພໍ່ໃຈດີທີ່ຢູ່ທາງ ໂດຍ ໂດຍ ພໍ່ໃຈດີທີ່ຢູ່ທາງສິງກະໂປເນາະ. ໃຫ້ພໍ່ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ທາງພໍ່ ໃຫ້ຖືກເລກວ່າຊັ້ນ ຄັດງ່າຍອີກແລ້ວ. ພໍ່ປາດຖະໜາສິ່ງໃດກໍໃຫ້ພໍ່ໄດ້ສິ່ງນັ້ນເດີ ສົມຄວາມມຸ່ງມາດປາດຖະໜາ ໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນ ຢ່າເຈັບຢ່າໄຂ້ເດີພໍ່ເດີ. ຂຶ້ນເໜືອໃຫ້ພົບບໍ່ເງິນບໍ່ຄຳ ລົງໃຕ້ໃຫ້ພົບບໍ່ເກືອວ່າຊັ້ນເນາະ. ເອົາ ຢູ່ດີມີແຮງ ໂຊກໝານ ລ່ຳລວຍ ບາຍບາຍພີ່ນ້ອງ ເຈີກັນເດີ. ໂດຍ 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 ໄປແລ້ວ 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 ໄປແລ້ວ.